ເມື່ອຍແລ້ວ ເມື່ອຍແລ້ວ. ສະບາຍດີ. ໂອ້ ເອົາ ເມື່ອຍແລ້ວ ເອົາເປັບຊີໄປກິນເຢັນໆກ່ອນຊະ. ໂອ້ ເປັບຊີຮ້ອນໆໄປກິນ. ໂດຍ ຍັງຢູ່ລະວ່ານ້ຳກ້ອນຊື້ມາໃຫ້ເຊົ້ານີ້? ຍັງຢູ່. ມາເລັວໆ ມາເລັວໆ ບ່າວຄຳໄພ. ໂອ້ ມາຊ່ອຍ ເລັວຢູ່. ກຳລັງໄດ້ຍິນລູກກຳລັງໂທເຂົ້າມາແດ່ ກຳລັງເວົ້າໂທລະສັບ ກຳລັງແລ້ວຫັ້ນນະ ເລື່ອງຂອງເລື່ອງຫັ້ນນະ ແລ້ວກໍເລີຍຜິດພາດກັນວ່າ ຜິດພາດນຳສາວບຸນ ກໍຂໍໂທດຂໍອະໄພ ບໍ່ໄດ້ຕັ້ງອົກຕັ້ງໃຈເດີ ສາວບຸນເອີຍ ວ່າແນວໃດກໍໄດ້ ຂໍໂທດຂໍອະໄພ ກໍຄືເວົ້າມາແຫຼະ ວ່າຜິດເນາະ. ແມ່ນ ອາລົມມັນ ກໍບໍ່ໄດ້ຕັ້ງໃຈເນາະ ຊິວ່າແນວໃດ ຂອງແນວກໍເຂົາເວົ້າມາກໍວ່າ ລູກຈົນໂທມາວ່າ ເອີຍ ເຂົາຄອມເມັນ ເວລາມີກິນມີຢາກແລ້ວເຂົ້າມາ ລູກກໍກົ້ມໜ້າເມືອ ຊິບໍ່ໄດ້ໄປຫາອີ່ແມ່ແລ້ວ ບັດນີ້ມາ ແລ້ວກໍມັນຕີເພິ່ນນີ້ ແລ້ວກໍມັນຂຶ້ນມານີ້ໄດ໋. ແຕ່ກີ້ບໍ່ໄດ້ເປັນອັນນີ້ ແຕ່ກີ້ສຽງຮ້ອງເພງມ່ວນໆ ດຽວນີ້ບໍ່ໄດ້ເລີຍ. ແລ້ວກໍຢາກໄປຫາໝໍອີ່ສັງກໍ ມັນກໍຄຶດນຳເງິນນຳຄຳ ມັນກໍອຸກແຮງອີ່ຫຼີເນາະ ຈັກແມ່ນຫຍັງຖາໂຖມເຂົ້າມາຫຼາຍຢ່າງ. ຫຼາຍຢ່າງແຮງອີ່ຫຼີເນາະ ດຽວນີ້. ໂດຍ. ກໍຈັກຊິອັນໃດ ມີແຕ່ວ່າໜີເທົ່ານັ້ນຢ່າງດຽວ ເວລາເຂົາເຂົ້າມາມີແຕ່ໜີ ເຂດນີ້ມີແຕ່ໜີ ບໍ່ໄດ້ຄ່ອຍນັ່ງຢູ່ກັບເຂົາ ເພາະວ່າອາລົມຕົວເອງມັນ ຄິດວ່າມັນຮ້າຍ ມີແຕ່ໜີຕະຫຼອດ. ເພາະວ່າເມື່ອຍຈະຫຍັງກະ ນອນພັກຜ່ອນ ຫາ ພັກຜ່ອນຫຼາຍໆ ໃຈເຢັນໆ ອັນນີ້ບໍ່ແມ່ນວ່າລູກເຕົ້າສອນ ລູກຫຼານສອນໃດ ແນະນຳ ບອກໃຫ້ຄຳແນະນຳຊື່ໆ ໃຫ້ໃຈເຢັນໆ. ຄື FC ເພິ່ນເວົ້າກະບາງເທື່ອກະແມ່ນຄວາມເພິ່ນຢູ່ພີ່ນ້ອງເນາະ. ເພິ່ນກະ ຄັນບໍ່ມີ FC ກະ ບໍ່ມີຈຸເຮົາໃນທຸກມື້ນີ້. ແມ່ນ ທຸກມື້ນີ້ຄືຊິບໍ່ໄດ້ເຮືອນໄດ້ຊານ ຄັນບໍ່ມີ FC ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຫັ້ນນະ. ຄະແນນເພິ່ນບອກເຮົາມາກະດີ ທາງ YouTube ໝົດທຸກຄົນ ທາງ ເງາະປ່າຢູ່ໃສ? ທັງແໜ້ນທັງຄັກ ບາດນີ້ສ່ວນນີ້ນະ. ມາ ພີ່ນ້ອງເນາະ ກ່ຽວເຂົ້າມາອີກ ຮອບທີສອງຂອງມື້ນີ້ເນາະ. ໂທ້ ເຂົ້າມາທາງເຮືອນອ້າຍອາດອີກແລ້ວພີ່ນ້ອງເນາະ. ເອົາ ທາງນີ້ກະ ໂດຍ ສະບາຍດີເດີ. ໂດຍ ສະບາຍດີ ວິວ. ທັກທາຍຂ້ອຍເດີເຈົ້າເດີ. ມາແຕ່ດົນແລ້ວບໍ່? ກັບມາກ່ອນເຈົ້າໜ້ອຍໜຶ່ງ. ອໍ ໂອເຄ ໂອເຄ ໄປ ໄປ ເຂົ້າໄປກ່ອນ ດຽວເຂົ້າໄປຕາມຫຼັງພີ່ນ້ອງເນາະ. ແລະ ພີ່ນ້ອງເນາະ ຄືເກົ່າພີ່ນ້ອງເອີຍ ເລັ່ງມືສວນດິນ ຊ່ອຍກັນໃຫ້ແລ້ວໄວທີ່ສຸດເນາະພີ່ນ້ອງເນາະ. ເອົາ ເອົາ ສະບາຍດີ ສະບາຍດີທຸກຄົນນີ້ ມາ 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 ມາຊ່ອຍກັນໄວໆ. ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນຮອບທ່ຽງໆ ບັດນີ້ເນາະ ມາຕໍ່ກັນ ຢູ່ທາງເຮືອນອ້າຍອາດຄືເກົ່າແຫຼະພີ່ນ້ອງ. ຫຼັງຈາກທີ່ວ່າລົງຄລິບໄປ ຫຼາຍຄູ່ຫຼາຍຄົນກໍຄອມເມັນເຂົ້າມາຫຼາຍຢ່າງພີ່ນ້ອງເນາະ. ດຽວກໍຖ້າຟັງເບິ່ງພີ່ນ້ອງເນາະ ທາງອ້າຍຕຽງເພິ່ນຍັງຊິເຂົ້າມາຢູ່ພີ່ນ້ອງເອີຍ. ທາງມື້ນີ້ວ່າແສນຫາທາງອ້າຍຕຽງເພິ່ນຊິເຂົ້າມາຫາທາງອ້າຍອາດຢູ່ມື້ນີ້ກັນເນາະ. ວ່າເຂົ້າມາເຄລຍເລື່ອງນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດນັ້ນນີ້ນະພີ່ນ້ອງເນາະ. ຈັ່ງໃດກໍຖ້າເບິ່ງຖ້າຊົມນຳກັນພີ່ນ້ອງເນາະ. ນ້ອງພັດໄຊກໍບໍ່ຢາກເວົ້າຫຍັງຫຼາຍພີ່ນ້ອງເນາະ. ກໍເວົ້າແຕ່ແນວດີໆພີ່ນ້ອງເນາະ ອັນໃດບໍ່ດີກໍປະຖິ້ມໄປ. ວ່າເຮັດໄດ້ພີ່ນ້ອງເນາະ ມັນແກ້ໄຂບໍ່ໄດ້ແລ້ວ ອະດີດນະ ມີແຕ່ເຮົາກັບແກ້ໄຂປັດຈຸບັນໃຫ້ດີທີ່ສຸດນະພີ່ນ້ອງເນາະ. ເຮັດປັດຈຸບັນໃຫ້ດີທີ່ສຸດພີ່ນ້ອງເອີຍ. ໄປ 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 ບາດນີ້ ໂອ້ ເນາະ ເອົາລົງໜ້ອຍກ່ອນ. ຢູ່ບໍ່? ນີ້ ທາງອ້າຍອາດ ໄດ້ອາດເມື່ອຍແລ້ວບໍ່? ຮະ? ເມື່ອຍແລ້ວ ເມື່ອຍແລ້ວ. ສະບາຍດີ. ໂອ້ ເອົາ ເມື່ອຍແລ້ວ ເອົາເປັບຊີໄປກິນເຢັນໆກ່ອນຊະ. ໂອ້ ເປັບຊີຮ້ອນໆໄປກິນ. ໂດຍ ຍັງຢູ່ລະວ່ານ້ຳກ້ອນຊື້ມາໃຫ້ເຊົ້ານີ້? ຍັງຢູ່. ເອົາກິນເຢັນໆກ່ອນ. ໃສ່ເງາະປ່າໄປອີກແລ້ວ ເມືອເຮືອນເລີຍ ເມືອເລີຍ. ໂດຍ ໂອ້ຍ ເງາະປ່າເຮົາເນາະ. ສະບາຍດີເດີ FC ບ່າວພັດໄຊເດີ. ໂດຍ ກ່ຽວເຂົ້າມາອີກພີ່ນ້ອງເດີ. ເດ້ ຊິເຕັມແລ້ວເນາະ. ອັນນີ້ກໍສະລົງອີກແລ້ວວ່າ ນີ້ມັນສູງໂພດຕິເນາະ. ລົງນັ້ນແຫຼະ. ແຕ່ບ່າວນິວກໍໄດ້ເອົາຈົກເມືອ. ມື້ນີ້ເອົາຈົກເມືອ.ໂຕນີ້ມັນເປັນຫຍັງ? ມັນສັ່ນ ມັນສັ່ນ. ຂໍເຮັດໄປແຫຼະ ສັ້ນກໍດີກວ່າບໍ່ມີເນາະ. ພີ່ນ້ອງເອີຍ ໄປສວນກ່ອນ ສວນແລ້ວຈັ່ງມາສາບບາດດຽວ. ຈັກໜ້ອຍເຮົາສວນມາຖອກໄວ້ ຖອກໄວ້ກ່ອນ ເພາະມັນຫຼາຍຄົນ ບໍ່ມີຄົນຊ່ອຍເນາະ ລະໄມ້ລະມື. ບ່າວຄຳໄພເພິ່ນກັບພີ່ນ້ອງເນາະ. ຊ່ອຍອາດກ່ອນ ຊ່ອຍອາດບໍ່? ແມ່ນ ບໍ່ໄດ້ມາສອງມື້ແລ້ວ. ແມ່ນແລ້ວ ລາວແຮ່ງອັນຂາດຄົນຊ່ອຍຢູ່. ເຂົ້າຮົ່ມກ່ອນ ຮ້ອນກັນເນາະ. ມາ ມາ ພີ່ນ້ອງເນາະ ຕັ້ງກ້ອງໃສ່ເລີຍໄດ໋ພີ່ນ້ອງ ນ້ອງບັດໄຊກ່ອນເນາະ. ບ່ອນຕັ້ງກ້ອງກໍມີແຫຼະ ນີ້ ເອົາຢູ່ນີ້ໂລດ ບ່ອນຕັ້ງກ້ອງ. ເຈົ້າຢູ່ໄດ້ບໍ່ອາດ? ດຽວຂ້ອຍຊິຈັບ ມາຊະ. ໃສ່ ໂອເຄ ຊ່ອຍກັນນີ້ເບິດລະ ຜູ້ຊ່ອຍໜີເບິດແຫຼະ. ດຽວກໍໄປຫາງົວປ່າ ໄປຫາລົດຈະນາແຫຼະເນາະ. ບໍ່ຕົກຕິຂາກ້ອງຂ້ອຍເນາະ ຕົກລົງນີ້ພໍແຮງເລີຍພີ່ນ້ອງເອີຍ. ມາ ເອົ້າ ໄດ້ມື ໄດ້ມື ຈ່ອຍຝົນອາບມາອີກນີ້. ແລ້ວໄດ້ນີ້ຈັກໜ້ອຍ ໃຫ້ແລ້ວແຖວນີ້ກໍຍັງໄຄຢູ່ໜ້ອຍອະເນາະ. ໂດຍ ໃຫ້ແລ້ວແຖວບ່ອນເພິ່ນຊິເຮັດນີ້ນະ. ມາເລັວໆ ມາເລັວໆ ບ່າວຄຳໄພ ເລັວໆ ບ່າວຄຳໄພ ໂອ້ ມາຊ່ອຍ ເລັວຢູ່. ເບິດກ່ອນ ຕົ້ນກໍແລ້ວ ແຂງຕອນນັ້ນນະ ຖ້າລໍໂຈມາໄປກ່ອນໃຫຍ່ໂລດ ໄປທຸບຢູ່ພຸ້ນ. ໄປ ໄວໆ ໄວໆ ເອົາອີກ ເອົາອີກ ວາງນີ້ ເອົາອີກບໍ່? ເອົາອີກ ໃຫ້ມັນເຕັມໆໂລດ ສວດໆໂລດ ມັກສວດໆບໍ່ເຈົ້າ? ອີກບໍ່ ອີກບໍ່? ມັນຈຶ່ງເບິດໄວ ໄວໆ ແລ່ນໂລດ ແລ່ນໂລດ. ຕັກເອົາດິນໜຽວໃສ່ນຳເດີ. ໂດຍ ໃສ່ນຳນີ້ ຕັກໃສ່ນຳນີ້ ໃຫ້ມັນໄປປະສົມກັບດິນອັນນີ້ ມັນຊິ ເວລາເຮົາຍ່າງນີ້ມັນຊິບໍ່ໄດ້ຕິດ. ໃຈເຢັນໆ ແຖວທາງຂຶ້ນ ເຮົາວ່າເອົາດິນນີ້ແຫຼະ ມັນຈັ່ງບໍ່ຕິດຕີນ. ນັ້ນແຫຼະ ແຖວທາງຂຶ້ນເດ້ ເພາະວ່າແຖວບ່ອນເຮົາບໍ່ຄ່ອຍຍ່າງ ເຮົາເອົາດິນໂຕນີ້ ມັນ ໂຕນີ້ມັນບໍ່ຂຶ້ນ ປາດຝົນຕົກມັນຊິບໍ່ຄ່ອຍ ເອົາໂຕໜຽວນຳ ເພາະວ່າແລ້ວກໍເອົາໂຕນີ້ໃສ່. ເອົາໂຕໜຽວນຳ ຖ້າວ່າເອົາແຕ່ໂຕນີ້ເບິດ ມັນຊິບໍ່ພໍ ມັນຊິບໍ່ຫຼາຍ ມັນແຮ່ງຊິຕິດຕີນຫຼາຍ. ເອົາໃສ່ທາງນັ້ນຂຶ້ນຫົວຄັນໄດເດ້ ສົມມຸດວ່າຝົນຕົກມາຫຍັງ ເຮົາກໍຊິຍ່ຽວທາງຄັນນາພຸ້ນ ງົວພຸ້ນ. ອັນແລ້ວຈັ່ງວ່າເອົາດິນໂຕແນວນີ້ໃສ່ພື້ນກ່ອນ ເພື່ອຖົມຂຶ້ນມາເລິກ ຢ້ານມັນບໍ່ພໍ ນ້ອຍອະ. ໂດຍ ຄັນວ່າໄດ້ອີກກອງໜຶ່ງຈະໄດ້ເນາະ ໂຕບໍ່ໜຽວນີ້ ຄືຊິບໍ່ໄດ້ຫັ້ນແຫຼະ. ຕ້ອງເອົາໂຕໜຽວຮອງພື້ນ ແລ້ວເອົາໂຕນີ້ປົກໜ້າ ມັນຈັ່ງຊິບໍ່ຕິດເກີບເວລາຝົນຕົກລົງມາ. ຕ້ອງເອົາສຽມຈົກຂຸດກ່ອນ. ເອົາສຽມຈົກຂຸດກ່ອນ ໃຫ້ມັນແຕກກ່ອນ ໃຫ້ໝຸ່ນກ່ອນ ມັນຈະສະບາຍ. ບ່າວພັດໄທກິນເຂົ້າມາແລ້ວບໍ່? ກິນແລ້ວ. ໄດ້ຫຍັງກິນເນາະ? ກິນເຝີເຮົາກະ ກິນເຝີອີກແລ້ວ ຢູ່ຮ້ານ ແມ່ນ. ໂອ້ ຈັກຊິກິນອີ່ສັງ ຮ້ອນໆ ຄັບ ມັນຈະປຽກໄປ. ແບ່ງໃຫ້ພຽງກ່ອນ. ປີ້ນໄດ້ ປີ້ນໄດ້ບໍ່ຂອງໄທ? ຮະ? ປີ້ນໄດ້ບໍ່? ບໍ່ປີ້ນ. ໄປ. ຝຣັ່ງມາແຫຼະ. ຕຶ້ງໆໆໆ ບໍ່ ແລ້ວໃຄ ແລ້ວ ແລ້ວຄົນນີ້ບໍ່ໄປ. ບໍ່ ຖົມບ່ອນເປັນ ໄປ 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 ໃສ່ເຕັມລົດ ສວດໆ ລົດ ສວດແລ້ວມັນລົ້ນແລ້ວ ຍັງບໍ່ລົ້ນ ມັນເຫ່ຍ ມັນບໍ່ລົ້ນ ມັນໄດ້ບໍ່ຫຼາຍ. ບໍ່ມີໝວກບໍ່? ກ່ອນຊະ. ເດ້ ນີ້ລະວ່າກົບໃຫ້ ໃຫ້ທັບຕີນກັນໄດ້ ຈະທັບຕີນອາດແລ້ວເນາະ ຜູ້ຊ່ວຍມາອີກແລ້ວ. ຜູ້ຊ່ວຍ ຜູ້ຊ່ວຍ ຜູ້ຊ່ວຍສຽງດັງ ຜູ້ຊ່ວຍມາແລ້ວ. ຄົນມາຫາຫຼາຍບໍ່ອາດມື້ນີ້? ຫຼາຍຢູ່. ຄົນນີ້ແລ້ວ ຕົວເຫັນນີ້ແລ້ວ. ອ້າຍຕຽງຍັງບໍ່ໄດ້ເຂົ້າມາບໍ່ ອ້າຍຕຽງ? ຍັງ. ເຂົ້າມາໄດ້ນີ້ ແຕ່ວ່າຍັງບໍ່ຮູ້ວ່າຈັກໂມງເພິ່ນຊິເຂົ້າມາຫາໃໝ່. ຝົນຕົກລະທາງກະມາຍາກກັບບາງເທື່ອເດ້ເນາະ ກະດັງປຶ້ງ ຕົກລາວກໍມາຢູ່ແລ້ວ. ຕົກກະແຂ່ງນ້ຳແກງກະລຸຍບໍ່? ລາວໄປລຸຍຢູ່ແລ້ວ. ຫຼາຍແທ້. ເດ້ ຄົນສຸກ ໄປເຖິງໄປຫາເບິ່ງຖາມເບິ່ງເຂົາ. ໄປໃສກີ້ນີ້? ໄປຖາມເບິ່ງເຂົາ. ໄປເຄຍໄປໄທໄປ. ຮະ? ເຄຍໄປ ເຄຍຈົກນະ. ເນາະ ກໍບໍ່ໃສ່ດິນໃຫຍ່ໆ. ໃສ່ດິນໃຫຍ່ມັນໜັກ. ປ່ຽນມຸມກ່ອນພີ່ນ້ອງ. ອຶບ ເດ້ເນາະ ຫາທາງນັ້ນກ່ອນ ເບິ່ງເພິ່ນເປັນຫຍັງເດ້ນະເນາະ ບ່າວນິວ. ແຕ່ສະບຸນລາວກໍບໍ່ໄດ້ເວົ້າອີ່ຫຍັງດອກ ລາວເວົ້າກໍລາວບໍ່ໄດ້ ແຕ່ລາວກໍຍິນນັ້ນ ມັນສອດເຂົ້າໄປເນາະ ລາວກໍຢ່າຊະ ລາວກໍເລີຍເມືອ. ເປັນຫຍັງເດ້ບາດນີ້? ຂາຍຫຍັງກະຂໍໂທດຂໍອະໄພນຳສະບຸນທີ່ວ່າກະທຳຜິດພາດໄປເນາະ ກະຊິວ່າໄດ້ ກະມັນນ້ອຍໃຈ ນ້ອຍໃຈແບບນັ້ນແຫຼະ. ກຳລັງໄດ້ຍິນລູກກຳລັງໂທເຂົ້າມາແດ່ ກຳລັງເວົ້າໂທລະສັບ ກຳລັງແລ້ວຫັ້ນນະ ເລື່ອງຂອງເລື່ອງຫັ້ນນະ ແລ້ວກໍເລີຍຜິດພາດກັນວ່າ ຜິດພາດນຳສະບຸນ ກໍຂໍໂທດຂໍອະໄພ ບໍ່ໄດ້ຕັ້ງອົກຕັ້ງໃຈເດີ ສະບຸນເອີຍ ວ່າແນວໃດກໍໄດ້ ຂໍໂທດຂໍອະໄພ ກໍຄືເວົ້າມາແຫຼະ ວ່າຜິດເນາະ. ແມ່ນ ອາລົມມັນ ກໍບໍ່ໄດ້ຕັ້ງໃຈເນາະ ຊິວ່າແນວໃດ ຂອງແນວກໍເຂົາເວົ້າມາກໍວ່າ ລູກຈົນໂທມາວ່າ ເອີຍ ເຂົາຄອມເມັນ ເວລາມີກິນມີຢາກແລ້ວເຂົ້າມາ ລູກກໍກົ້ມໜ້າເມືອ ຊິບໍ່ໄດ້ໄປຫາອີ່ແມ່ແລ້ວ. ບັດນີ້ມາແຕ່ກີ້ບໍ່ໄດ້ລົງຄລິບລົງລາຍ ແຕ່ກີ້ກໍລູກກໍມາຫາຢູ່ ແລ້ວກໍບໍ່ມີໃຜຮູ້ດອກ. ທຳມະດາໃຜຢາກຖິ້ມແມ່ ແຕ່ຕົວເອງກໍຍັງຊ່ອຍເຫຼືອບໍ່ໄດ້ເນາະ. ເຮັດຫຍັງຄືໄຫ້ຄືຮ້ອງແທ້ນີ້ບໍ່ນີ້? ວ່າເພິ່ນ ທາງລູກເພິ່ນມາຢ້ຽມ. ກ່ອນຊິໄດ້ກະທົບກະເທືອນຫັ້ນນະ ມື້ທີ່ວ່າມື້ວານນີ້ກໍຂໍໂທດສະບຸນຫຼາຍໆ ຖ້າຜິດພາດກໍຄືວ່າໄປແນວນັ້ນແຫຼະ. ໂອ້ ນ້ອຍໃຈຫຼາຍນັ້ນນະ ແລ້ວກໍ ນ້ອຍໃຈ ລູກກໍແຮງຈ່ອຍ ບັດນີ້ແຮງອີ່ຫຼີແລ້ວ ຈົນຊິລົ້ມນະ. ໂອ້ ແມ່ນມັນເປັນຄົນອວບຊ້ຳອີກ ບັດນີ້ກໍມາກັບລູກຫັ້ນແຫຼະ ກໍບໍ່ໄດ້ອີ່ຫຍັງມາກມາຍ ເງິນໃນໃສແມ່ກໍບໍ່ໄດ້ມີເງິນໃຫ້ ມີກິນມີຢາໃສກໍຄິດຮອດແມ່ ກໍວ່າແມ່ບໍ່ສະບາຍຄືກັນ ແມ່ກໍເປັນຄືກັນ. ບັດນີ້ກໍມາແລ້ວກໍມັນກໍແທງເລືອດເບິ່ງເນາະ ມັນວ່າແມ່ເອີຍ ມັນມີເຄື່ອງກວດເດ້ ທີ່ມັນໄປ ເຈົ້າກໍເປັນເບົາຫວານຄືກັນອີກ. ບັດນີ້ມັນຫາກກັນ ແຕ່ວ່າເຮົາກໍບໍ່ຮູ້ລະເອີຍ ບໍ່ຮູ້ໄດ້ວ່າມັນເປັນໄດ້ ຄືຕາມັນບໍ່ເຫັນຮຸ່ງອີ່ຫຼີເດ້ ບໍ່ແມ່ນເຮັດເອົາ ບໍ່ໄດ້ເຫັນຫຍັງເລີຍ. ນີ້ເດ້ນີ້ ຄັນປະມານມອງໄປຫວ່າງ ປະມານກົກວິກໂຕນ້ອຍໆ ຕ່ຳໆ ບ່ອນຫຼັງຄາສີແດງ. ໂດຍ ເລີຍມາພີ້ ນີ້ມອງໄປສ່ຳນັ້ນນີ້ ຄັນຄົນໜຶ່ງນີ້ມັນມີຢູ່ສາມຄົນ. ມື້ເຊົ້ານີ້ເຫັນເຂົາມາເກັບເຫັດເນາະ ຫາເຫັດ ເກັບເຫັດຫົວຫຍ້າເດ້. ໂດຍ. ບັດນີ້ບອກໃຫ້ນ້ອງເບິ່ງ ນ້ອງກຳລັງລ້າງໜ້າ ຫຳເບິ່ງດູນະ ມັນມີຈັກຄົນ ມັນວ່າມີຄົນດຽວ. ບັດເອື້ອຍເບິ່ງຄືມີສອງຄົນ ບັດເຂົາຍ່າງໄປອີກມັນມີສາມ ບັດນີ້ ກໍຖືຖົງອັນຖົງຢາງ ມັນມີສາມຄົນເດ້. ໂດຍ. ມັນເປັນມານັ້ນຕະຫຼອດເດ້ ແຕ່ມານີ້ເປັນເດືອນປາຍແລ້ວນີ້ ແລ້ວກໍແບບມັນກໍປວດ ມື້ວານນີ້ກັບມື້ນີ້ມັນປວດແຕ່ກາງຫົວ ປວດແຕ່ໃນກາງຫົວນີ້ຢ່າງດຽວ. ນ້ອຍໃຈເລື່ອງ FC ເພິ່ນ ນ້ອຍໃຈຍ້ອນເລື່ອງ FC ເພິ່ນເວົ້າວ່າ ອັນຍາມມີຢູ່ມີກິນແຫຼະລູກມາຢ້ຽມບໍ? ແມ່ນ ແລ້ວກໍເວົ້າອີ່ຫຼີຫຼໍ ແລ້ວກໍມັນກໍວ່າເວົ້າຫຼາຍຢ່າງເດ້ແມ່ເອີຍ ວ່າຫາກກະຢ່າເຂົາດອກ ມັນວ່າແນວນີ້ ເຈົ້າຢ່າໄປຄິດເດີແມ່ເດີ. ແຕ່ປຸ້ຍນ້ອຍໃຈຫຼາຍ ມັນວ່າກະ ປຸ້ຍບໍ່ໄປຫາອີ່ແມ່ແລ້ວ ບັດບໍ່ມາຫາອີ່ແມ່ແລ້ວຊິໄປຫາໃຜ ແມ່ນ້ອຍໃຈ ແລ້ວກໍລູກເວົ້າແນວນີ້ ວ່າບໍ່ຢາກມາຢ້ຽມແມ່ບໍ ເລື່ອງຂອງເຂົາເວົ້າກໍຢ່າເຂົາ. ບັດແລ້ວມື້ເຊົ້ານີ້ມັນຍັງໂທມາອີກ ໂທມາອີກວ່າ ແມ່ເອີຍ ເຈົ້າຕ້ອງອົດທົນເດີ ບໍ່ມີບ່ອນຢູ່ໄດ໋ແມ່ ວ່ານີ້ນະ. ເຈົ້າຕ້ອງອົດທົນ ປຸ້ຍກໍລາງເທື່ອກໍປຸ້ຍກໍມີບັນຫາ ລາງເທື່ອກໍລູກເວົ້າກໍຮ້າຍຮອດລູກ ມັນວ່າແນວນີ້ນະ. ມື້ເຊົ້ານີ້ກໍຮ້າຍໃສ່ລູກ ກໍໂທມາຫາແມ່ອີກ ແມ່ເອີຍ ເຈົ້າຕ້ອງອົດທົນ ເຮົາບໍ່ມີບ່ອນຢູ່ໄດ໋ແມ່ ແລ້ວກໍແຮງນ້ອຍໃຈລູກເວົ້າມາ ແລ້ວກໍມີແຕ່ແຄ້ນໄປຕື່ນຕັນໃນຫົວໃຈ. ບໍ່ເປັນຫຍັງ ມີແຕ່ສູ້ເອົາ ມີແຕ່ ແລ້ວກໍຄັນວ່າຜິດພາດທີ່ວ່າມັນເຂົ້າຂອງສາວບຸນ ແລ້ວກໍຂໍໂທດຂໍອະໄພ ຝາກຂໍໂທດຂໍອະໄພນຳສາວບຸນຫຼາຍໆເດີ ສາວບຸນ ກັບບ່າວຕ້າເນາະ. ແລ້ວກໍ ແມ່ນ ແລ້ວກໍເຂົາຄອມເມັນເຮັດຫຍັງແນວນັ້ນ ແລ້ວກໍບໍ່ຮູ້ວ່າ FC ທັງຫຼາຍ ອັນເພິ່ນນະຄອມເມັນຫຍັງນີ້ ເຮົາກໍເບິ່ງບໍ່ເປັນດອກ ແຕ່ວ່າລູກມັນຮູ້ຈັກຫັ້ນນະ. ໂອ້ ລູກໂທມາບອກບໍ່ມື້ເຊົ້າ? ແມ່ນ ລູກມັນຮູ້ຈັກຫັ້ນນະ ເວລາມີກິນມີຢາກແລ້ວມາຫາແມ່ຊັ້ນຊີ້ ໂອ້ຍ ມັນກໍມາ ແຕ່ກີ້ມັນກໍມາ ລາງເທື່ອມີເງິນແສນປາຍກໍມາ. ໂດຍ. ແລ້ວກໍເພື່ອໄປກັບ ລາງເທື່ອກໍຂີ່ລົດຈັກມາໄດ້ສ່ວນມາກ. ໂດຍ. ແລ້ວມື້ມາມື້ແຂ່ງຝົນ ມື້ເມືອເດ້. ມື້ນັ້ນຂີ່ລົດບໍ່ໄຫວ ມັນຈ່ອຍແຮງເດ້. ໂດຍ. ແລ້ວກໍເລີຍຢາກມາຫາແມ່ ຫຼານກໍວ່າຢາກໄປຫາອີ່ແມ່ ວ່າກໍຢາກໄປຫາອີ່ແມ່ນະແມ່ ແລ້ວກໍມາ ແລ້ວກໍບໍ່ໄດ້. ຫຼານບໍ່ ຜູ້ຊ້ອນລົດນຳກັນນະ? ແມ່ນ ຜູ້ນ້ອຍລູກມັນ. ໂອ້ ລູກກັບຜົວກ່ອນມັນພຸ້ນ. ໃຫຍ່ເຕີບເລີຍເນາະ. ໂດຍ. 10 ປີ. ແລ້ວບັດນີ້ລູກກໍໂທມາບອກອີກເລື່ອງມື້ເຊົ້ານີ້ບໍ່ ໂຕວ່າເຈົ້າ? ໂອ້ ລູກໂທມາແຕ່ມື້ວານ ມື້ຮ້າຍເນາະ ມື້ວານນີ້. ບໍ່ ໂຕອັນເຈົ້າເວົ້າມື້ວານນີ້ ອັນໂຕເຂົ້າຄລິບສາວບຸນກັບບ່າວຕ້າຫັ້ນບໍ່? ແມ່ນ ກຳລັງເວົ້າໂທລະສັບກັບມັນເລີຍເດ້ ແລ້ວກໍຍັງ ນ້ອຍໃຈແລ້ວເນາະ ແລ້ວກໍນ້ອຍໃຈບັດນີ້ນະ ແລ້ວກໍ ເຂົາເວົ້າຫຍັງເຂົ້າຫູກໍ ເຈົ້າກໍຮັກກໍຮູ້ເນາະ. ແມ່ນ ແລ້ວກໍເລີຍນ້ອຍໃຈຫັ້ນນະ ແຕ່ວ່າເຂົາຄອມເມັນເຂົ້າມາ ບັດມີກິນມີຢາກມາຫາແມ່ ແຕ່ກີ້ຄືບໍ່ເຫັນເຂົາມາວ່າຊັ້ນ ແລະອັນນີ້ກໍບໍ່ແມ່ນວ່າຊິເວົ້າວັກແວ່ນດອກ ແມ່ກໍເບິ່ງບໍ່ເປັນດອກ ເລື່ອງຜູ້ນັ້ນຜູ້ນີ້ເວົ້າຫັ້ນນະ ແຕ່ກໍວ່າເຂົາເບິ່ງຫັ້ນ ເຂົາເບິ່ງທຳມະດາ ແຕ່ວ່າຊິມີຜູ້ໃດດ່າ ຜູ້ໃດເວົ້າຫຍັງລາມາຫຍັງຫັ້ນ ເຮົາກໍບໍ່ຮູ້. ໂດຍ. ແຕ່ວ່າລູກມັນເຂົ້າເບິ່ງມັນບັດຮູ້ ແລ້ວບັດນີ້ມັນກໍເລີຍໂທມາ ແລ້ວປຸ້ຍເວົ້າໃຫ້ແມ່ຟັງ ແມ່ກໍບໍ່ຕ້ອງນ້ອຍໃຈ ມັນເອົາກໍນ້ອຍໃຈແລ້ວ ຄົງໃນເມື່ອວ່າເວົ້າໃຫ້ລູກແມ່ແບບນີ້ ກໍລູກວ່າບໍ່ຢາກມາຫາແມ່ ແລ້ວຊິໃຫ້ແມ່ເຮັດແນວໃດ ແລ້ວຖ້າເວົ້າແນວນີ້ຊິເວົ້າໄປຫຍັງເນາະ ແລ້ວກໍເລີຍນ້ອຍໃຈຫັ້ນນະ ແລ້ວກໍເລີຍພໍດີປະສົບກັບເຂົາເຂົ້າມາຫັ້ນເດ້. ໂດຍ. ແລ້ວກໍເລີຍມັນເປັນເລື່ອງນີ້ຂຶ້ນມາ ແລ້ວກໍບໍ່ໄດ້ມາກມາຍດອກ ກໍມີແຕ່ວ່າເພິ່ນຖາມວ່າຫາເສົາໄມ້ແກ່ນຫັ້ນແຫຼະ ແລ້ວກໍເລີຍຕົວເອງວ່າ ໂອ້ຍ ຊິເອົາເສົາໄມ້ແກ່ນໃນໃສແຄ່ນີ້ນາ. ຫຼືມີເລື່ອງໃດອີກອອກໄປມັນກໍບໍ່ຮູ້ເນາະ ໃນເມື່ອຄົນມັນໃຈຮ້າຍ. ໂດຍ. ມັນກໍຫຼຸດອອກຈາກປາກໄປ ເຮົາກໍເຫັນແຕ່ໃນຄລິບວ່ານັ້ນ ບໍ່ຮູ້ດອກ ເຈົ້າແລ້ວວ່າ ແລ້ວກໍບໍ່ມີການເພີ່ມເຕີມອີ່ຫຍັງນະ ກະວ່າ ບ່າວຕ້າເພິ່ນກໍຖາມວ່າບໍ່ມີອັນໄມ້ແກ່ນໆບໍ່ ໄມ້ແກ່ນໆບໍ່ ເຮັດລາວຄອກລາວຄົວໄມ້ດີໆແດ່ບໍ່? ກໍຄືວ່າມີແຕ່ຄຳນີ້ແຫຼະ. ແລ້ວເຈົ້າແລ້ວວ່າອັນອີ່ຫຍັງເກາະ? ກໍວ່າຄັນມີໄມ້ແກ່ນກໍເຮັດເສົາເຮືອນແລ້ວ ກໍເລີຍວ່າແນວນີ້ຫັ້ນນະ ແລ້ວກໍບໍ່ຮູ້ວ່າສາວບຸນຢູ່ໃນຫັ້ນອີກນະ. ເຈົ້າບໍ່ຮູ້ບໍ່ເພິ່ນ? ກຳລັງລາວເຂົ້າມາ. ແລ້ວພໍດີກໍຍ່າງໄປ ບັດພໍດີອັນສາວບຸນລາວກໍເລີຍເວົ້າຕອບວ່າ ເຈົ້າກໍເວົ້າດີໆແດ່ວ່າຊັ້ນ ແລ້ວກໍເລີຍວ່າ ຫຳ ກໍເລີຍວ່າແນວນີ້ໃສ່ນ້ອງ ບັດນີ້ ອັນນີ້ໄມ້ໂຕໃຫຍ່ສ່ຳນີ້ນ້ອງກໍເອົາເຮັດຫຼັກ ແລະໄມ້ນ້ອຍໆສ່ຳນີ້ນ້ອງກໍເອົາໄວ້ຊຳໃສ່ແບບນີ້. ອັນນີ້ນະ ແລ້ວກໍເລີຍເວົ້າວ່າ ກໍບອກນ້ອງວ່າຊັ້ນ ສາວບຸນລະວ່າ ກໍຈື່ໄດ້ເທົ່ານີ້ແຫຼະ. ວ່າກໍບອກຫັ້ນແຫຼະ ນ້ອງກໍນ້ອງໃຫຍ່ແລ້ວ ບໍ່ແມ່ນນ້ອງນ້ອຍ ກໍເລີຍວ່າແນວນີ້ແຫຼະ. ກໍເລີຍຕອບແບບນີ້ຫັ້ນນະ ແລ້ວຜູ້ທີ່ສາວບຸນ ບັດນີ້ກໍ ຍ່າງເຂົ້າເມືອ ຄັນແມ່ນວ່າມີຫຍັງກໍມີແຕ່ໃຈເຢັນໄວ້ກ່ອນນັ້ນແຫຼະ. ແມ່ນ ແມ່ນ ບໍ່ໃຫ້ໃຊ້ອາລົມຕໍ່ກັນ. ຄະແນນວ່າເມື່ອຍຫຍັງກໍ ເມື່ອຍກໍນອນພັກຜ່ອນ ພັກຜ່ອນ. ໂດຍ. ອັນນີ້ກໍມື້ນີ້ກໍຕອນເຊົ້າ ວ່າງຫັ້ນ ຕອນຂຸດຂີ້ດິນ ບາດນີ້ກໍຕອນໜຶ່ງຫັ້ນເດ້. ປວດຂະໝັບນີ້ ບາດນີ້ຂຶ້ນມາກໍມາປວດຕົວນີ້ ບາດນີ້ປວດແຮງ ບາດດຽວນີ້ກໍແຮງຂະໜາດນີ້. ຄືເປັນແນວນັ້ນ ຕານີ້ກໍບໍ່ໄດ້ເຫັນຮຸ່ງເລີຍ. ແມ່ນວ່າ ນອນພັກຜ່ອນ ແລ້ວບັດນີ້ເວລາອັນນັ້ນ ເຮົາມີຄວາມຄຽດ ແລ້ວກໍມັນຕີບເທົ່ານີ້ ແລ້ວກໍມັນຂຶ້ນມານີ້ໄດ໋. ມັນ ມາ ແຕ່ກີ້ບໍ່ໄດ້ເປັນອັນນີ້ ແຕ່ກີ້ສຽງຮ້ອງເພງມ່ວນໆ ດຽວນີ້ບໍ່ໄດ້ເລີຍ. ແລ້ວກໍຢາກໄປຫາໝໍອີ່ສັງກໍ ມັນກໍຄຶດນຳເງິນນຳຄຳ ມັນກໍອຸກແຮງອີ່ຫຼີ ລາວຈັກແມ່ນຫຍັງຖາໂຖມເຂົ້າມາຫຼາຍຢ່າງ. ຫຼາຍຢ່າງແຮງອີ່ຫຼີລາວນີ້. ໂດຍ. ກໍຈັກຊິອັນໃດ ມີແຕ່ວ່າໜີເທົ່ານັ້ນຢ່າງດຽວ ເວລາເຂົາເຂົ້າມາມີແຕ່ໜີ ເຂດນີ້ມີແຕ່ໜີ ບໍ່ໄດ້ຄ່ອຍນັ່ງຢູ່ກັບເຂົາ ເພາະວ່າອາລົມຕົວເອງມັນຄິດວ່າມັນຮ້າຍ ມີແຕ່ໜີຕະຫຼອດ. ເພາະວ່າວານນີ້ຫຼາຍຄົນເພິ່ນກໍເຫັນເຈົ້າເວົ້າອອກໄປໃນຄລິບຫັ້ນນະ ເພິ່ນກໍ FC ເພິ່ນໄດ້ຍິນເພິ່ນກໍບໍ່ພໍໃຈ ເພາະວ່າເຈົ້າເວົ້າ ເພິ່ນວ່າເຈົ້າເວົ້າບໍ່ມ່ວນວ່າ ເພາະວ່າຕາລາວ ແມ່ນ ເພິ່ນຕິດຕາມມາຫັ້ນນະ. ເພິ່ນຖາມເຈົ້າ ເພິ່ນວ່າ ໄປເວົ້າ ໄປຕອບເພິ່ນຫຍັງກໍ ຜູ້ໃດມາກະທ້ວງ ຜູ້ໃດມາກະຖາມ ອັນນີ້ຫັ້ນນະ ໄດ້ຍິນຢູ່ວານນີ້. ແລ້ວບັດນີ້ຄະແນນວ່າເມື່ອຍ ເຈົ້າເມື່ອຍເຈົ້າຫຍັງກະ ນອນພັກຜ່ອນ ພັກຜ່ອນຫຼາຍໆ ໃຈເຢັນໆ ອັນນີ້ບໍ່ແມ່ນວ່າລູກເຕົ້າ ລູກຫຼານສອນໃດ ແນະນຳ ບອກໃຫ້ຄຳແນະນຳຊື່ໆ ໃຫ້ໃຈເຢັນໆ. ຄື FC ເພິ່ນເວົ້າກະບາງເທື່ອກະແມ່ນຄວາມເພິ່ນຢູ່ພີ່ນ້ອງເນາະ. ເພິ່ນກະ ຄັນບໍ່ມີ FC ກະ ບໍ່ມີຈຸເຮົາໃນທຸກມື້ນີ້ ແມ່ນ ທຸກມື້ນີ້ຄືຊິບໍ່ໄດ້ເຮືອນໄດ້ຊານ ຄັນບໍ່ມີ FC ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຫັ້ນນະ. ຄະແນນເພິ່ນບອກເຮົາມາກະດີ. ທາງ YouTube ໝົດທຸກຄົນ ທັງທີມງານນີ້ກະເປັນເສົາໜ້າ ເປັນເສົາໜ້າໃຫ້ຜູ້ໃຫຍ່ຫັ້ນແຫຼະ. ບ່າວນິວກໍເວົ້າບໍ່ຄ່ອຍເປັນປານໃດພີ່ນ້ອງ ແຕ່ວ່າຄະແນນມັນນັ້ນກະໃຫ້ໃຈເຢັນກວ່າເກົ່າ ບັດນີ້ມີຫຍັງກະບໍ່ໃຫ້ເວົ້າໄປແລ້ວ ຈັກໜ້ອຍມັນຊິ ມື້ໜ້າມື້ໃນເພິ່ນຊິບໍ່ຢາກເຂົ້າມາຫາອີກຫັ້ນນະ. ໂດຍ ເພິ່ນກໍຊິບໍ່ກ້າເຂົ້າມາ ເວົ້າງ່າຍໆກະ ໂດຍ ຄືສົມມຸດເວົ້າໃສ່ເຮົານັ້ນ ເຮົາກໍຊິບໍ່ກ້າເຂົ້າມາຫາແລ້ວ ມື້ໜ້າມື້ໃນກະເນາະ. ເຮົາກໍຊິເພັດຄືກັນເດ້ເນາະ. ແມ່ນ. ໂອ້ຍ ຜູ້ໃດກໍເວົ້າ ຈັກເວົ້າຫຍັງກະເດຍກະດໍ ລູກຈົນແມ່ເອີຍ ປຸ້ຍບໍ່ໄປຫາອີ່ແມ່ແລ້ວນະ. ແມ່ພະຍາຍາມໃຈເຢັນໆ ມີຫຍັງກະເວົ້າກັນດີໆ ບໍ່ໃສ່ອາລົມຫັ້ນແຫຼະ. ວ່າ ເມື່ອຍຢາກຮ້າຍກໍນອນພັກຜ່ອນ ມີກິນແລ້ວຈັ່ງມາວ່າ. ໂອ້ຍ ຄຽດຕົວດຽວນັ້ນເນາະ. ລູກເຕົ້າເຂົາກໍມາຫາແມ່ເນາະ ໃຜຊິຮູ້ ແຕ່ກີ້ບໍ່ໄດ້ຖ່າຍລົງຄລິບລົງລາຍ ເຂົາກໍຕ້ອງມາຢູ່ດີແຫຼະ. ທຸກຍາກເພິ່ນກໍຕ້ອງມາເນາະ. ໂດຍ ຊິເວົ້າໄປຫຍັງກະເດຍກະດໍ ຫາກອັນນີ້ໃຫ້ເຂົາຄອມເມັນ ເຂົາກໍຈັກ FC ຈັກຫຍັງລະ ແມ່ກໍບໍ່ຈັກເນາະ. ໂດຍໆ ລູກມັນເຂົ້າເບິ່ງແລ້ວກໍນ້ອຍໃຈແລ້ວ ລູກກັບແມ່ລົດ ບໍ່ຕ້ອງຄິດຫຍັງຫຼາຍດອກ ມີແຕ່ ມີແຕ່ສູ້ຕໍ່ໄປ. ອັນໃດບໍ່ດີກໍບໍ່ຕ້ອງຄິດ. ໂດຍ ຄິດໄປກະເມື່ອຍເຈົ້າຂອງ ເຈັບເຈົ້າຂອງ ທຸກເຈົ້າຂອງ. ມີແຕ່ທາງສາວບຸນເພິ່ນ ຄັນເພິ່ນເຂົ້າມາຫາອີກກະເວົ້າກັບເພິ່ນເນາະ ເວົ້າເພິ່ນດີໆ ສາວບຸນກັບບ່າວຕ້າຫັ້ນແຫຼະ. ເປັນຫຍັງຄືເວົ້າແບບນັ້ນຫັ້ນນະ ກໍບອກເພິ່ນ. ອະທິບາຍໃຫ້ເພິ່ນຟັງຫັ້ນແຫຼະ. ພີ່ນ້ອງເນາະ ເຮົາກໍບໍ່ຢາກລົບກວນເພິ່ນຫຼາຍ ໃຫ້ເພິ່ນພັກຜ່ອນ ນອນພັກຜ່ອນເດີບັດນີ້. ເອົາເຂົ້າມາທາງພີ້ແດ່ ດິນນະ ແລ້ວນ້ຳມັນໄຫຼວົນໄປພຸ້ນບໍ່. ເຈົ້າໃຈເຢັນໆ ໃຫ້ເພິ່ນເອົາເຂົ້າໂຕນີ້ແລ້ວກ່ອນ ແລ້ວຈະດອກນີ້ ນີ້ຫຍັງເນາະ. ກະຊິເຕັມແລ້ວພີ່ນ້ອງເນາະ ນີ້ ໄດ້ຫຼາຍເຕີບຢູ່ເດ້ພີ່ນ້ອງເນາະ. ເອົາໆ ຊະພີ່ນ້ອງເອີຍເນາະ. ມີແຕ່ວ່າຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເນາະ ເພາະວ່າທາງແມ່ປ້າອົວຄຳເນາະ ເພິ່ນກະເວົ້າເລື່ອງມື້ວານນີ້ຫັ້ນນະພີ່ນ້ອງເນາະ ສົງໄສລູກສາວເພິ່ນໂທມາບອກພີ່ນ້ອງເນາະ. ລູກເພິ່ນເບິ່ງໃນຄລິບ ເຫັນໃນຄລິບນັ້ນນີ້ຫັ້ນແຫຼະພີ່ນ້ອງເອີຍ ທີ່ວ່າເພິ່ນເວົ້າເລື່ອງຮົ້ວຫັ້ນແຫຼະພີ່ນ້ອງເນາະ ຫຼາຍຄົນກໍເຫັນແລ້ວແຫຼະພີ່ນ້ອງເອີຍ. ແລ້ວກໍອີກເລື່ອງໜຶ່ງຄືມີ FC ເພິ່ນວ່າ ຕອນບໍ່ທັນມີຫຍັງກໍຄືບໍ່ເຫັນມາຫາດິນມາຫາຫຍັງ ພໍອັນມີເຮືອນມີຊານແລ້ວກໍລູກເຕົ້າລູກຫຼານກໍໂຜມາຊັ້ນຊີ້ຫັ້ນນະພີ່ນ້ອງເນາະ. ລາວວ່າແຕ່ເມື່ອກ່ອນກໍລູກເຕົ້າກໍມາຫາຢູ່ ລາວວ່າພີ່ນ້ອງເນາະ. ຕອນທັນບໍ່ໄດ້ມີຫຍັງ ບໍ່ທັນໄດ້ມີເຮືອນໄດ້ມີດິນ ລູກເຕົ້າກໍມາຫາຢູ່ ເພິ່ນວ່າ. ນີ້ນ້ອງປາໄຊກໍບໍ່ຮູ້ນຳເພິ່ນວ່າມີແທ້ ມາແທ້ບໍ່ ກໍບໍ່ຮູ້ພີ່ນ້ອງເນາະ. ກໍເພິ່ນກໍຄືຊິມາບໍ່ ຄືບໍ່ມາ ກໍເບິ່ງໄປນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ທາງປ້າເພິ່ນກໍວ່າເພິ່ນສຳນຶກຜິດ ຢາກຂໍໂທດທາງສາວບຸນກັບບ່າວຕ້າພີ່ນ້ອງ. ເອົາ ພີ່ນ້ອງເອີຍ ຂໍລາໄປກ່ອນເດີ ບັດນີ້ເດີ ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆ ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງປາໄຊແຕ່ຕົ້ນຈົນຈົບ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງບາໄຊແດ່ເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໂດຍ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.